ຟ້າວພໍ່ແມ່ພີ່ນ້ອງປ່ຽນໄດ ໄດເກົ່າ ປັ່ນນ້ຳບໍ່ແຮງ ປ່ຽນອອກ ປ່ຽນອອກ ເກົ່າຫຼາຍ ເສື່ອມ. ແລ້ວກໍຫາເລື່ອຍຕັດຄັກກ່ອນ ສັງເກດເລື່ອຍຕັດຕົວສີຄັກມີບໍ່? ສັງເກດຫາມາດູ ເລື່ອຍນະ ເລື່ອຍໃບຕັດເຫຼັກນັ້ນເດ້ນ້ອຍ ອັນນະ ຕົວໃບນ້ອຍນະ ຕົວຢ້ານໄດ້ເຂົ້າກ້ອງບໍ່ເດ້. ເອົ້າ ເຈົ້າຂອງເຮືອນເພິ່ນອາຍກ້ອງ ມາປ່ຽນໄດຢູ່ເຮືອນລຸງເນາະ ອັນໄດເພິ່ນມັນປັ່ນນ້ຳຂຶ້ນບໍ່ແຮງ ແລະເພິ່ນຫາມາປ່ຽນໃຫ້ ຊື້ໜ່ວຍໃໝ່ມາປ່ຽນເລີຍ. ອຸປະກອນເຄື່ອງມືກໍບໍ່ຄົບບໍ່ໄຂວ້ເນາະພີ່ນ້ອງ ໃຊ້ເລື່ອຍຕັດພື້ນມາຕັດທໍ່ແປັບ. ເລື່ອຍຕັດໃໝ່ມາຕັດ. ເພື່ອໄປຖ່າຍວົງດົນຕີ ເອົາເລີຍໂລດ. ວ້າຍ ທຳໄດ້ຢູ່ບໍ່ພີ່ນ້ອງເອີຍ? ປັດ ທາກາວຢ່າງດີ. ອຸ້ຍ ຊິບໍ່ໄດ້ຊື້ມາ ໃຫ້ລາວຊື້ມາໃສ່ໃໝ່ນະ. ຢ່າໄປແລ່ນໄດ້ມາໂພດທັນ. ມີບໍ່ກະແຈ? ໂອ້ຍ ແຈຫຍັງ? ແຈໃຫຍ່ໆ. ໂອ້ ຊິໄດ້ຊື້ໃໝ່ອີກແລ້ວເນາະ. ເອົາລອງຕັ້ງລຸ່ມກ່ອນຕິ ມັນບໍ່ຖາວອນ ຈັກໜ້ອຍພັດຊື້ມາບໍ່ທັນໄດ້ໃຊ້ ພັດຊິໄດ້ອັນນັ້ນອີກ. ພຸ້ນລູກຊາຍນະ ທ່ານຜູ້ຊົມ ລູກຊາຍນັ່ງຖ້າຢູ່ຊາເລັ້ງພຸ້ນ ມານຳພໍ່. ມາມ່ວນແຕ່ຢາກໄປໂຍກໄປຍ້າຍຈັກບາດເດ້. ຍ້າຍຈາກໜ່ວຍນັ້ນໄປໃສ່ໜ່ວຍນີ້ໄປໃສ່ໜ່ວຍນັ້ນບໍ? ຕັດອອກອີກແມ່ນບໍ່? ຂໍ້ຕໍ່ຕົວນີ້ ຂໍ້ງໍນີ້. ຕັດເຮົາກໍບໍ່ມີພີ່ນ້ອງເອີຍ ຊ້າຈັກໜ້ອຍ ອຸປະກອນບໍ່ພຽງພໍ. ໂອ້ຍ ເພິ່ນງັບໄຟຢູ່ບໍ່ນໍ? ງັບຢູ່ບໍ່ໄຟ? ຄັນບໍ່ງັບມັນເຊັດແຕ່ເຫິງນັ້ນນະ. ຄັນບໍ່ງັບຊ່າງເຊັດໄດ໋. ມ້າງສາຍໄຟອອກກ່ອນ. ໂອ້ຍ ຖ້າແຕ່ເຫຼັກຕັດພີ່ນ້ອງເອີຍ ຕັດເຮົາບໍ່ພຽງພໍ ຄວາມສາມາດບໍ່ຄົບ. ໂອ້ ຈົກຜົມກັບພໍ່ພໍດີ ນະ ຍົກໃຫ້ເບິ່ງແດ່ ສ່ວນທີ່ເຫຼືອ ສ່ວນທີ່ເຫຼືອ. ໂອ້ ຊິຂາດຢູ່ບໍ່ເນາະ? ຈັ່ງວ່ານີ້ແຫຼະ ນີ້ກະແຈທັບຄໍ. ຈັບແລ້ວ ເກດ ເກດ ມາຈັບເອົາແດ່ ແນ່ ຫັກແລ້ວ ວ້າຍ ຕັດໜ້າກໍບໍ່ແລ້ວພີ່ນ້ອງເອີຍ. ໂອ້ຍ ເບິດເທົ່ານີ້ ເອົາໃໝ່ດຽວວ່າ ໂອ້ຍ ອ້າວ ອ້າວ ນ້ຳອອກແລ້ວ ເຂົາຊິດ່າຫົວຊະແລ້ວ. ຊິ້ນທີສອງ ຖ່າຍກ່ອນນຳ ແນ່ ພັດປົບແຫຼະ. ໃຫ້ເຫັນແລ້ວນະ ແປງໃດກໍມີຄວາມສຸກເນາະ ເວົ້າ. ໂອ້ຍ ໄປອີກແລ້ວ ເອົ້າ ຫັກອີກແລ້ວ. ເອີຍ ກວດສອບເບິ່ງດູ ຍັງຢູ່. ເຈົ້າໃໝ່ ອຸປະກອນຕົວເກົ່າ ແຕ່ໃຫຍ່ກວ່າເກົ່າພີ່ນ້ອງ. ອັນນັ້ນຊິຕົກຫະ ໃດ ໂອມ. ໄດດູເກດ. ເກດມາຈັບໄດດູເຖົ້າ. ຮຽບຮ້ອຍ ສີດເລີຍ. ໄປແລກຂະໜົມ. ໂອ້ ມີແຕ່ອັນນັ້ນເນາະ ແນວນີ້ແຫຼະ ໃສ່ນ້ຳບາດານນີ້ ມັນຄາບກຳກາບ ບໍ່ຄືນ້ຳປະປາ. ຖ້າອຸປະກອນກ່ອນເນາະ. ໂອ້ໂຕ ລູກຊາຍຜ່ອນຂັນເວລາວ່າຊັ້ນ. ເອົາຜ່ອນນະແມ່ລູກ ຜ່ອນ ຜ່ອນໄວໆ. ໂອ້ຍ ບັກຫຳຜ່ອນຂັນເວລາ. ມືເດ້ ມືເດ້ ເອົາຂຶ້ນນະແມ່ ມື ມືບັກຫຳນະ ເອົາຂຶ້ນນະແມ່. ໂອ້ ສາຍແອວຢ່າງດຽວ. ໂອ້ ກາໂວ. ໂອ້ ມ່ວນ. ອຸປະກອນອຶດ ຂາດໄປຊື້ ມັນໄກ ໃຊ້ອັນນະ ໃຊ້ຂອງເກົ່າເປັນປະໂຫຍດ. ທໍ່ບໍ່ເຖິງວ່າຊັ້ນ. ທໍ່ບໍ່ເຖິງ. ນຳໃຊ້ຂອງເກົ່າໃຫ້ເກີດປະໂຫຍດວ່າຊັ້ນ. ຮຽບຮ້ອຍ. ເຮັດຫຍັງ? ທາກາວ. ຫຼັງຈາກເຜົາໄຟໃຫ້ຮູມັນຂະຫຍາຍອອກກວ່າເກົ່າເນາະ ກາວທາໃສ່. ອຸປະກອນມາພ້ອມພີ່ນ້ອງ. ທາກາວຈັ່ງຫັ້ນ. ຕັດທໍ່ພີ່ນ້ອງເອີຍ ທໍ່ມັນອັນນະ ທໍ່ມັນສູງໂພດ. ທາກາວບໍລິເວນທີ່ຄຽນຜ່າ ຜ່າຫຍັງເກາະ ຜ່າເຕັບ. ອ້າວ ແຈກໍນ້ອຍໂພດວ່າພີ່ນ້ອງເອີຍ. ຫັນເອົາ ມີປັບລະດັບຢູ່. ສຸດແລ້ວ ໂອ້ຍ ເອີຍ ຄັກ ແຈ້ງສຸດເລື່ອງອັນນັ້ນເຮັດມາພໍໄດ້ສຸກ ເຮັດມາ ວຽກງານຍັງໄດ້ມາເລົ່າປູນ້ອງກິນເຈ້ຍ. ກ່ຽວມັນກໍບໍ່ມີແລ້ວ ໄປເລົ່າອອກ. ບໍ່ມີກໍເຮັດແນວໃດ ເປັນຄຳກ້ອຍພີ່ນ້ອງເອີຍ. ອັນໜ່ວຍເກົ່ານັ້ນໃກ້ກັນກວ່ານີ້ແມ່ນບໍ່? ໃກ້ກັນແລ້ວ ໄດ້ເລົ່າອອກ. ໂອ້ ຈົນໄດ້ເລົ່າອອກ. ໂຕນີ້ລຸ້ນຜະລິດອອກມາໃໝ່ ມັນຫ່າງກັນຈັກໜ້ອຍ. ເອົາລະ ມືກ້ອງກໍຢາກໂຍະຢາກເຍາະນັ້ນແຫຼະນີ້. ບໍ່ ມັນມ່ວນນີ້ແຫຼະ. ຊອບເບິ່ງດູ ໂຍະ. ອັນຕົວນີ້ເຂົາຕິດນີ້ ຊິໄດ້ ມັນຢາກເຍາະໄດ້ຮອດທີ່ສຸດ. ຮະ? ຕົວນີ້ມັນຢາກຮອດທີ່ສຸດ ເອົາມາ ໄດ້ມານີ້. ເອົາຕົວນ້ອຍມາລຽງກັນ ຕົວນ້ອຍຕິດໃສ່ກ່ອນ. ຕົວນ້ອຍຍາວກວ່າ ບໍ່ປະສົບກັນ. ນ້ອຍຍາວກວ່າ ຕັດກ່ອນນະ. ຕັດກ່ອນ. ຕົວພໍດີ ພໍດີ ຕົວນ້ອຍສັ້ນ ຕົວນ້ອຍມັນສັ້ນເຂົ້າໄດ້ ຕົວທາງລຸ່ມນະ. ພໍດີແລ້ວຫະ. ມາ ທົດລອງກ່ອນ ແລ້ວເຂົ້າພ້ອມກັນໄດ້. ເດ້ ໄດ້ແຫຼະ. ໄດ້ ໄດ້ ທາກາວໂລດ. ກ່ອນ ສົບທົດລອງພີ່ນ້ອງ. ເພງໃດກໍມ່ວນ. ມືກ້ອງນີ້ຕິ ອົດໃຈບໍ່ຢາກຢູ່ແຫຼະ. ປາກສາວໄມ້ແຫ້ງປາ. ສົບ ກຶບກັບ. ອ້າວ ດັນເຂົ້າມາເລີຍ ຕົວນັ້ນຕົວນີ້ກໍດັນເຂົ້າມາ. ດັນທັງສອງ. ດັນໃຜດັນມັນ. ເອົ້າ ມາ ມາຂ້າງກັນມາ. ທຳມາແຂນຂຶ້ນອີກດູ ທຳແຂນເຊືອກ. ທາກາວຊ້ຳເຂົ້າໄປອີກ ກັນມັນຟິວວ່າຊັ້ນ. ຄັນຟິວແລ້ວນ້ຳລົງບໍ່? ລົງບໍ່? ນ້ຳບໍ່ຢາກຂຶ້ນ. ນ້ຳບໍ່ຢາກຂຶ້ນ ຕ້ອງໄດ້ອ້ອຍບໍ່? ຊິເປີດແຕ່ລະເທື່ອຕ້ອງໄດ້ອ້ອຍ ຄັນມັນຟິວເນາະ. ເອົາຂອງຕົກ ເອົາຂອງ ຕົກໝໍ້ວະ. ເປັນຍຸງໂຕໃຫຍ່ໆ. ແມ່ ໄຫນ ຕົວໃດຫັກ? ແຕກ ຄືແຕກຊື່ມັນນີ້. ໂອ້ຍ ແຕກຊື່ເລີຍ. ເອົາໃໝ່ເນາະ. ໂອ້ ເປັນເນາະເອີຍ ແຕກເອົານີ້. ວ່າເອົາແນ່ ຕໍ່ສາຍໄຟຖ້າເລີຍວ່າຊັ້ນ. ໃນໄລຍະທີ່ລໍຖ້າປ່ຽນອຸປະກອນທີ່ຂໍ້ງໍ ຂໍ້ງໍມັນແຕກ. ດອກ. ເກົ້າອັນລະ. ຜູ້ນ້ອຍນະ ປູກຈັກພັນ? ສອບຖາມອີກ. ຊິປູກຫຍັງຫຼາຍຄົນ ປູກແຂນຜູ້ດຽວ. ປູກແຂນປ້າພົງບໍ? ເອີ ຜູ້ນ້ອຍບໍ່ໄດ້ປູກໃຫ້ຕິ? ບໍ່. ເປັນຫຍັງ? ໂອ້ຍ ນີ້ ປິວ ເອີ. ປະຢັດງົບ ປະຢັດງົບ ປະຢັດເງິນນະ ຫຼາຍມື້ແທ້ ຍັງຫຼາຍຄົນເລີຍ. ເອີ ໃສ່ຈັກພັນ? ເອົາອີກແລ້ວ 10 ພັນ 20 ພັນນີ້ແຫຼະ 5 ພັນ ຜູ້ລະໝື່ນ ຜູ້ລະໝື່ນ. ຜູກແຂນໃຫ້ຜູ້ລະໝື່ນ ຜູ້ລະໝື່ນ. ຂອງພໍ່ໂຕສີດຽວ. ໂອ້ ມິນເດ້ ມິນກາວ. ຄືສຽງອີ່ໜູໄຫ້ເປັນຫຍັງ? ຈັກ. ພໍ່ບໍ່? ອີ່ຫຼ້າເປັນຫຍັງກັນເນາະ? ຕໍ່ໄຟເຂົ້າໄດ້ພີ່ນ້ອງ ໃນໄລຍະເວລາທີ່ລໍຖ້າ ຂ.ງ. ມາ ເພາະວ່າເຮືອນເນາະ ເຮືອນ ຫຼືວ່າບ້ານຈາກຮ້ານຄ້ານີ້ຫ່າງກັນເປັນ 2 ກິໂລ 3 ພຸ້ນແຫຼະເນາະ ເພື່ອທາງໂຄ້ງເນາະ ໃຊ້ເວລາໃນການຖ້າເຫິງເຕີບ ເລີຍເຮັດຕໍ່ສາຍໄຟຖ້າ. ອ້າຍ ລູກຊາຍກໍມາວົນພີ່ນ້ອງເອີຍ. ແສງ ແສງນ້ອຍ ບໍ່ແມ່ນຊ່າງ. ເອີ ຫັນ ມັນລຳກ່ອນ ມັນແມ່ນ. ຮຽບຮ້ອຍ. ຫ້າມບາບ. ແລ້ວພີ່ນ້ອງ ອ້ອຍນ້ຳຖ້າ. ອ່ະ ຮຽບຮ້ອຍພີ່ນ້ອງ. ຄ່ຳ. ອຸປະກອນໂຕເກົ່າ ຈີກແຕກແດ່ກະຢ່າມັນ ຄ່ຳແຫຼະ. ໃຊ້ຊົ່ວຄາວ ເອົາຢາງຂຽນເອົາ ບໍ່ແລ້ວຊ້ຳ. ໄດ້ເນາະ ໄດ້ແລ້ວ ແຮງກວ່າເກົ່າເພິ່ນວ່ານະ. ຕິດບໍ່?